ກາບທັກທາຍສະບາຍດີເນາະ ພີ່ນ້ອງເນາະ. ກໍຖືວ່າເປັນຂ່າວດີເນາະ ຖືວ່າເປັນຂ່າວດີອັນຍິ່ງໃຫຍ່ທີ່ສຸດເລີຍເນາະ. ເຊື່ອວ່າຫຼາຍໆຄົນກໍຊິໄດ້ຕິດຕາມຂ່າວ ນັ້ນກໍຄືຄົນລາວເນາະ ຫຼືວ່າຊາວບ້ານທີ່ວ່າໄປຫາຂຸດເອົາຄຳເນາະ ທີ່ວ່າໄປຂຸດເອົາຄຳຢູ່ໃນຖ້ຳ ກໍເລີຍເກີດເຫດອອກມາບໍ່ໄດ້ ພີ່ນ້ອງເອີຍ ເກີດເຫດອອກມາບໍ່ໄດ້ເນາະ. ກໍເລີຍທາງການລາວກໍເລີຍຍື່ນອັນໃບຮ້ອງຂໍ ຫຼືວ່າຄວາມຊ່ວຍເຫຼືອເນາະ ຈາກພີ່ນ້ອງຝັ່ງໄທ ນັ້ນກໍຄືທີມງານອາສາກູ້ໄພທາງປະເທດໄທ ພີ່ນ້ອງເອີຍ. ຕາມທີ່ຂ້ອຍຕິດຕາມຂ່າວກໍແມ່ນວ່າ ເພິ່ນເລີ່ມທະຍອຍເນາະ ເພິ່ນເລີ່ມທະຍອຍທີ່ວ່າເອົາຜູ້ປະສົບໄພຢູ່ໃນຖ້ຳອອກມາເນາະ. ກໍຖືວ່າຍອມຮັບວ່າ ຂໍຍົກນິ້ວໃຫ້ເລີຍພີ່ນ້ອງ ເກັ່ງເນາະ ຖືວ່າເກັ່ງຫຼາຍເນາະ ພີ່ນ້ອງທາງອາສາທາງປະເທດໄທ ພີ່ນ້ອງ. ຂະໜາດວ່າຂ້ອຍບໍ່ໄດ້ຢູ່ໃນເຫດການເນາະ ຕິດຕາມຂ່າວ ບໍ່ວ່າຊິເປັນທາງຊ່ອງ ທາງເພຈເນາະ ທາງເພຈຂອງບ່າວປອນ ແລ້ວກະຫຼາຍໆເພຈເນາະ ທີ່ວ່າທີມງານຂອງເພິ່ນ ກໍຖືວ່າຍອມຮັບວ່າເກັ່ງຫຼາຍພີ່ນ້ອງ. ຕາມທີ່ເບິ່ງໃນຂ່າວໃນຮູບເນາະ ຫຼືວ່າໃນຄລິບ ຊ່ອງທາງທີ່ວ່າເຂົ້າໄປ ພໍແຕ່ລົມໂຕຄົນເນາະພີ່ນ້ອງ ຖ້າເຂົ້າໄປກໍແມ່ນວ່າມ້ວນກັບຕົວບໍ່ໄດ້ເນາະ. ແຕ່ວ່າເພິ່ນມີຄວາມສາມາດ ຫຼືວ່າເພິ່ນມີຄວາມສາມາດເຂົ້າໄປຊ່ອຍໄດ້ເນາະ ກໍຖືວ່າຍອມຮັບ ຂໍຍົກນິ້ວໃຫ້ເລີຍພີ່ນ້ອງ. ອັນນີ້ກໍເປັນອີກຂ່າວດີໜຶ່ງເນາະ ຕາມທີ່ຕິດຕາມຂ່າວນີ້ກໍແມ່ນວ່າ ເພິ່ນພົບແລ້ວຫ້າຄົນເນາະ ພົບແລ້ວຫ້າຄົນ ພົບແລ້ວຫ້າຄົນ ກໍແມ່ນວ່າຍັງເຫຼືອອີກສອງຄົນເນາະ ໃນຈຳນວນເຈັດຄົນ. ເພາະວ່າຄົນທີ່ຕິດໃນຖ້ຳມີຢູ່ເຈັດຄົນ ຕອນນີ້ພົບຫ້າຄົນກໍຍັງສອງ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ປາຕິຫານມີຈິງເນາະ ໄດ້ພົບໄດ້ຊ່ອຍເບິດທຸກຜູ້ທຸກຄົນເນາະ ໃນຈຳນວນເຈັດຄົນ ພີ່ນ້ອງເອີຍ. ອັນນີ້ກໍຖືວ່າເປັນຂ່າວທີ່ຍິນດີເນາະ ບໍ່ວ່າຊິເປັນພີ່ນ້ອງຊາວລາວ ແລ້ວກະຊາວໄທເນາະ ທີ່ປະຕິບັດໜ້າທີ່ ຖືວ່າເພິ່ນກໍບໍ່ສູນເສຍເຫື່ອແຮງເປົ່າເນາະ ທີ່ວ່າເພິ່ນເຮັດວຽກແລ້ວສຳເລັດເນາະ. ຂ່າວນີ້ກໍຖືວ່າດັງພີ່ນ້ອງ ດັງເກືອບທົ່ວໂລກເນາະ ບໍ່ວ່າປະເທດໃດກໍເອົາລົງຂ່າວ ປະເທດໃດກໍຮູ້ໝົດພີ່ນ້ອງ. ອັນນີ້ຮຽກວ່າຂໍຍົກນິ້ວໃຫ້ເລີຍພີ່ນ້ອງ ທາງອາສາກູ້ໄພທາງປະເທດໄທເນາະ. ຖ້າບໍ່ມີພວກເພິ່ນມາຊ່ອຍກໍແມ່ນວ່າ ກໍຊິຍາກພີ່ນ້ອງເນາະ ກໍຊິຍາກຫຼາຍ. ອັນນີ້ຖືວ່າຍອມຮັບ ໜຶ່ງຄືນ້ຳໃຈເນາະ ສອງກໍຄືແມ່ນຫຍັງ ເພິ່ນເອີ້ນສະປິລິດຂອງເພິ່ນນີ້ເຕັມ 100 ເນາະ ເກີນ 100 ບໍ່ຢ້ານບໍ່ກົວ ອຸປະສັກສ່ຳໃດເພິ່ນກໍຟັນຝ່າໄດ້ພີ່ນ້ອງ ຖືວ່າຍົກນິ້ວໃຫ້ເລີຍ. ນີ້ລະເພິ່ນວ່າ ບໍ່ວ່າເຫດການຫຍັງ ແມ່ນຫຍັງຕ່າງໆເນາະ ພີ່ນ້ອງທາງຄົນໄທ ພີ່ນ້ອງຝັ່ງໄທບໍ່ເຄີຍຖິ້ມ ບໍ່ເຄີຍປະພີ່ນ້ອງ ມີເຫດການຫຍັງເພິ່ນກໍຊິຍື່ນມືມາຊ່ອຍຕະຫຼອດພີ່ນ້ອງ. ນີ້ລະທີ່ວ່າຂ້ອຍປື້ມພີ່ນ້ອງເນາະ ເພາະວ່າແຕ່ກ່ອນບ່າວຄຳກໍເຄີຍໄປຢູ່ປະເທດໄທເນາະ ໄປທຳງານຢູ່ພຸ້ນກໍປະມານ 3-4 ປີພີ່ນ້ອງ ໄປຢູ່ແຖວເຂດຄອງເຕີຍ ຕະຫຼາດປີນັງເນາະ. ໄປຢູ່ນັ້ນກໍມີເຖົ້າແກ່ທີ່ວ່າດີເນາະ ດີກັບບ່າວຄຳ ການຢູ່ການກິນ ບ່ອນຢູ່ບ່ອນນອນບ່ອນພັກ ເພິ່ນກໍເຊົ່າໃຫ້ພີ່ນ້ອງ. ກໍຖືວ່າຍັງຄິດຮອດເພິ່ນຢູ່ ເຖົ້າແກ່ເນາະ ຍອມຮັບວ່າດີພີ່ນ້ອງ. ສ່ວນຄອມເມັນທີ່ຜ່ານມາເນາະ ຫຼາຍໆຄົນກໍອາດຊິເຫັນ ກໍຖືວ່າເຂົາເວົ້າແບບວ່າບໍ່ຄິດເນາະ ເວົ້າແບບບໍ່ຄິດ ແລ້ວກໍໜຶ່ງເວົ້າບໍ່ຄິດ ສອງມາເຂົາບໍ່ໄດ້ເຫັນສະພາບຕົວຈິງ ວ່າຄວາມລຳບາກ ຄວາມຫຍຸ້ງຍາກສ່ຳໃດ ເພື່ອຊິເຂົ້າໄປເຖິງຈຸດເກີດເຫດໄດ້ ຫຼືເຂົ້າໄປຊ່ອຍບຸກຄົນ ຄົນທີ່ຕິດໃນຖ້ຳໄດ້. ອັນນີ້ຈຶ່ງວ່າຍອມຮັບຈາກໃຈ ສຸດຍອດພີ່ນ້ອງ ສຸດຍອດອີ່ຫຼີ. ກໍຊິປະມານນີ້ພີ່ນ້ອງ ຄລິບນີ້ກໍ ມາສະແດງຄວາມຍິນດີເນາະ ແລ້ວກະຂໍຂອບບຸນຂອບຄຸນພີ່ໆນ້ອງໆ ອາສາກູ້ໄພທັງປະເທດໄທເບິດສູ່ຄູ່ສູ່ຄົນເນາະ. ແລ້ວກະຈັ່ງໃດກໍຂໍຝາກນະພີ່ນ້ອງເອີຍ ກົດຕິດຕາມໃຫ້ບ່າວຄຳແດ່ ເພາະວ່າຊ່ອງນີ້ເປັນຊ່ອງເປີດໃໝ່ເດີພີ່ນ້ອງເດີ. ຄລິບນີ້ກໍເປັນຄລິບແລກແຮງໝານເນາະ ທ່ານໃດທີ່ເຂົ້າມາແລ້ວກໍຂໍຄົນລະໜຶ່ງຊັບເນາະ ຂໍຄົນລະໜຶ່ງຊັບພີ່ນ້ອງເອີຍ ຝາກພີ່ຝາກນ້ອງໝົດສູ່ຄູ່ສູ່ຄົນເນາະ. ກໍປະມານນີ້ພີ່ນ້ອງເອີຍ ບາຍບາຍ ນອນຫຼັບຝັນດີເນາະ. ບ່າວຄຳອັດຄລິບນີ້ກໍປະມານ 2 ທຸ່ມກວ່າ ຫຼືວ່າ 7 ໂມງກວ່າເນາະພີ່ນ້ອງ ປະມານ 8 ໂມງກວ່າ ເວົ້າຜິດເນາະ 2 ທຸ່ມກວ່າ 8 ໂມງກວ່າ.